ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ປຸນຍານິ ພະລະໂລກັດສະມິງ ປະຕິດຖາໂຫນຕິ ປານິນັນຕິ ນະບັດນີ້ຈະສະແດງພະທຳມະເທສະໜາໃນປຸນຍະຄາຖາ ພັນນະນາເລື່ອງບຸນ ເພື່ອເປັນການເສີມສະຕິ ເສີມປັນຍາ ແລະກະເສີມສັດທາຂອງຍາດໂຍມທ່ານທັງຫຼາຍ. ເນື່ອງຈາກມື້ນີ້ນັ້ນ ພວກເຮົາທ່ານທັງຫຼາຍໄດ້ມາຮ່ວມກັນໃນການທຳບຸນພິເສດ ແລະກະບຸນຍອດນິຍົມ, ຊຶ່ງໃນເຈົ້າພາບບຸນກະຖິນໃນມື້ນີ້ນັ້ນກໍຄື ແມ່ຕູ້ຈັນນວນ ສີປະເສີດ ພ້ອມດ້ວຍລູກຫຼານ ຄອບຄົວສີປະເສີດ ແລະກະພີ່ນ້ອງທັງຫຼາຍ ໄດ້ມາຮ່ວມກັນໃນການເຮັດບຸນຢູ່ທີ່ສະຖານກັນດານ ຢູ່ໃນສະຖານທີ່ແຫ່ງນີ້, ແຕ່ກໍເຕັມໄປດ້ວຍຄວາມອົບອຸ່ນ ຄວາມປື້ມປີຕິ. ກໍໃຫ້ຍາດໂຍມທ່ານໃດເອົາມືລົງ ນັ່ງຟັງຕາມສະບາຍ. ນັ່ງຟັງຕາມສະບາຍ ຕາມສະບາຍ. ມື້ນີ້ຢາກຈະເອົາທຳມະມາເວົ້າສູ່ຍາດສູ່ໂຍມຟັງ. ທຳມະມາເວົ້າ ຊຶ່ງຈະໄດ້ຕັ້ງຫົວຂໍ້ ຊຶ່ງຍາດໂຍມມັກຖາມດີໆ. ຖາມຫຍັງ? ເຂົ້າມາອາຈານຝັນດີບໍ່? ໃນການຖາມອັນດັບແລກ ບໍ່ໄດ້ຖາມເໝືອນພະສົງທີ່ເຫັນກັນ. ພະສົງເຫັນກັນຖາມເລື່ອງຫຍັງ? ເປັນແນວໃດ? ການດຳລົງຢູ່ພໍຍັງອັດຕະພາບໃຫ້ເປັນໄປບໍ່? ການຈະເລີນພາວະນາເປັນແນວໃດ? ການເປັນຢູ່ມີຄວາມສັບປະຍະດີບໍ່? ຈະຖາມກັນລັກສະນະນັ້ນ. ແຕ່ວ່າໂຍມເຫັນພະກໍມີຢ່າງດຽວນັ້ນລະ ຝັນດີບໍ່ຂ້ານ້ອຍ? ມື້ນີ້ຈະເອົາຄວາມຝັນໃຫ້ຟັງ. ຝັນຂອງອາດຕະມານັ້ນກໍຄືຫົວຂໍ້ທີ່ຈະກ່າວໃນມື້ນີ້ນັ້ນ ມີຢູ່ 574 574 ເປັນຫຍັງຈັ່ງວ່າຫ້າ? ເບື້ອງຕົ້ນຫົວຂໍ້ທີ່ຈະເວົ້າເປັນທຳມະນັ້ນມີຢູ່ ກະຖິນ ເວົ້າເລື່ອງບຸນກະຖິນ. ບຸນກະຖິນນີ້ທີ່ຍາດໂຍມທັງຫຼາຍເຄີຍໄດ້ຍິນກັນ ວ່າປີໜຶ່ງມີເທື່ອໜຶ່ງ, ປີໜຶ່ງມີເດືອນໜຶ່ງ, ປີໜຶ່ງມີຄັ້ງໜຶ່ງ, ປີໜຶ່ງມີວັດໜຶ່ງ, ປີໜຶ່ງມີຜືນໜຶ່ງ, ປີໜຶ່ງມີອົງໜຶ່ງ. ແລະກໍເປັນບຸນທີ່ແປກແຕກຕ່າງຈາກບຸນຢ່າງອື່ນ. ບຸນກະຖິນນີ້ມີຄວາມແປກແຕກຕ່າງຈາກບຸນຢ່າງອື່ນ. ເປັນຫຍັງຈັ່ງມີຈຳກັດການ? ບຸນກະຖິນປີໜຶ່ງມີເດືອນໜຶ່ງ, ຊຶ່ງເດືອນໜຶ່ງນີ້ໂຍມຫົວເປັນປິ່ນໆກັນແຕ່ລະມື້. ຈັກໜ່ອຍກໍເຫັນໂພສອອກມາຂ່າວບຸນກະຖິນ, ວັດນັ້ນຂ່າວ ວັດນີ້ຂ່າວ, ຍາດໂຍມຜູ້ນັ້ນເຊີນ ຍາດໂຍມຜູ້ນີ້ເຊີນ. ເດືອນດຽວເທົ່ານັ້ນ, ມັນມີຂອບເຂດ ມີຈຳກັດ. ເພາະສະນັ້ນ ບ່ອນໃດກໍເຮັດບຸນກະຖິນ, ບ່ອນໃດກໍເຮັດ ບ່ອນໃດກໍທຳ. ເພິ່ນຈັ່ງວ່າບຸນກະຖິນເປັນບຸນທີ່ແປກ ແລະກໍມີຄວາມຕ່າງຈາກບຸນຢ່າງອື່ນ. ບຸນຢ່າງອື່ນນີ້ນອກຈາກກະຖິນແລ້ວເຮັດໄດ້ຕະຫຼອດປີ. ປີໜຶ່ງເຮັດຫຼາຍເທື່ອໄດ້, ແລະກະມື້ໜຶ່ງເຮັດຫຼາຍຄັ້ງໄດ້ອີກພ້ອມ. ເລື່ອງບຸນກະຖິນນີ້ ບາງຄົນອາດຈະຄິດວ່າກະຖິນນີ້ນະ ຂໍ້ທີໜຶ່ງເພິ່ນເອີ້ນວ່າເປັນຊື່ແປກ ຊື່ແປກ ຊື່ເໝືອນກັບຕົ້ນກະຖິນ ຕົ້ນໄມ້ຊະນິດໜຶ່ງ. ແຕ່ວ່າຕົ້ນກະຖິນເປັນລັກສະນະຈັ່ງໃດ? ຕົ້ນກະຖິນນີ້ ຍອດກໍເອົາມາກິນໄດ້ ຝັກກໍເອົາມາກິນໄດ້ ແລະກໍລຳຕົ້ນສາມາດເອົາໄປທຳປະໂຫຍດໄດ້ຕ່າງໆນານາ ຕົ້ນກະຖິນນີ້ນະ. ເພາະສະນັ້ນກະຖິນນີ້ເພິ່ນເອີ້ນວ່າເປັນຊື່ແປກ ເປັນຊື່ເໝືອນຕົ້ນໄມ້ ບໍ່ເໝືອນຊື່ກອງບຸນຢ່າງອື່ນ ມັນກໍເລີຍມີຄວາມແປກ. ນີ້ເພິ່ນເອີ້ນວ່າປະການທີໜຶ່ງເປັນຊື່ແປກ. ປະການທີສອງນີ້ ແລ້ວກະກິລິຍາກໍແປກ ເວລາທີ່ຈະເອົາມາຖວາຍນະ ແນວອື່ນນີ້ຄືເອີ້ນວ່າຖວາຍ ຖວາຍກອງບວດ ຖວາຍກອງອົດກອງອັດຖະ ຖວາຍນ້ຳດື່ມ ຖວາຍສິ່ງຕ່າງໆ. ແຕ່ວ່າກະຖິນນີ້ບໍ່ແມ່ນຖວາຍ ເປັນຄຳວ່າທອດ ໃຊ້ຄຳວ່າທອດກະຖິນ ບໍ່ໄດ້ໃຊ້ຄຳວ່າຖວາຍ. ຍາດໂຍມຈະໄດ້ຍິນບໍ່? ເຮົາວ່າໄປທອດກະຖິນກັນ ບໍ່ແມ່ນວ່າເອົາໃນກະຖິນມາທອດ ມາຂົ້ວ ມາຈືນໃດ໋ ເປັນຄຳຂອງສະເພາະຂອງບຸນກະຖິນ ໃຊ້ຊື່ວ່າຄຳວ່າທອດ ຕ້ອງໄປທອດເອົາ ບໍ່ໄດ້ວ່າໄປຖວາຍ. ເພິ່ນຈະເອີ້ນວ່າກິລິຍາກະແປກ ເວລາກະແປກ ທີ່ອາດຕະມາໄດ້ເວົ້າໄປ ມັນມີຂີດຈຳກັດການ ຕັ້ງແຕ່ແຮມເດືອນ 11 ແຮມຄ່ຳໜຶ່ງເປັນຕົ້ນໄປ ຈົນຮອດເດືອນ 12 ເພັງ ເບິດເຂດບຸນທາດຫຼວງນີ້ກໍຖືວ່າເບິດເຂດກະຖິນ. ແລະກໍຂໍ້ທີສາມນີ້ ຂອງທີ່ໄປທອດນີ້ ຂອງທີ່ໄປທອດໄປໃຫ້ນີ້ກະແປກອີກ ບໍ່ຄືສິ່ງອື່ນອີກ ທີ່ຄູບາອາຈານໄດ້ສົນທະນາກັນມື້ຄືນນີ້ຢ່າງດຸເດືອດ. ເປັນຫຍັງຈັ່ງວ່າມີຄວາມ ໃນການທີ່ໄປທອດນັ້ນ ມີຄວາມແປກ? ສິ່ງທີ່ເປັນຫົວໃຈຂອງງານນີ້ແທ້ໆນັ້ນ ກໍຄືຜ້າກະຖິນ ກໍຄືຜ້າໄກ. ຜ້າໄກນີ້ເປັນຫົວໃຈຂອງງານ. ສິ່ງທັງຫຼາຍທັງປວງເປັນບໍລິວານ ເປັນບໍລິວານກະຖິນທັງນັ້ນ. ຈະເປັນຕົ້ນ ຈະເປັນຫຍັງກໍຕາມທີ່ຢູ່ຕໍ່ໜ້າຍາດໂຍມນີ້ ເພິ່ນເອີ້ນວ່າເປັນເຄື່ອງບໍລິວານ. ເຮັດສະເພາະຜ້າຢ່າງດຽວໄດ້ບໍ່? ຜ້າຢ່າງດຽວກໍໄດ້ ແຕ່ວ່າເຮົາຢູ່ຜູ້ດຽວມີຄວາມສຸກບໍ່? ແນ່ນອນແຫຼະ ຢູ່ຜູ້ດຽວບໍ່ມີຄວາມສຸກ. ຕ້ອງມີໝູ່ມີພັກມີພວກ ຕ້ອງມີເພື່ອນສະຫາຍ ມັນຈັ່ງຊິມີຄວາມສຸກ. ຄັນຢູ່ຜູ້ດຽວນີ້ ກິນຜູ້ດຽວ ຢູ່ຜູ້ດຽວ ນອນຜູ້ດຽວ ໜັກໜາກໍຮັບຜູ້ດຽວນີ້ ແນ່ນອນແຫຼະ ມີແຕ່ຄວາມທຸກ. ເພາະສະນັ້ນມັນຈຶ່ງມີບໍລິວານ ມັນຈຶ່ງມີບໍລິວານກະຖິນ ມີບໍລິວານເຄື່ອງຕ່າງໆນານາ. ເພາະສະນັ້ນຂອງທີ່ທອດເປັນຫົວໃຈແທ້ໆກໍຄື ຜ້າໄຕຈີວອນ. ຜ້າໄຕຈີວອນກໍບໍ່ແມ່ນທັງເບິດອີກ ເລືອກເອົາຜືນໃດຜືນໜຶ່ງໃນຫັ້ນທີ່ຈະມາການກະຖິນ. ນີ້ກໍຄືຫົວໃຈຂໍ້ທີສາມ. ແລ້ວຂໍ້ທີສີ່ນີ້ ເວລາທອດກໍແປກ ເວລາທອດກໍແປກ. ທອດກະຖິນໃນພັນສາໄດ້ບໍ່? ເຄີຍໄດ້ຍິນບໍ່? ໂອ້ຍ ວັດຖ້ຳຈັນໄດນີ້ ໄດ້ຍິນຂ່າວວ່າທອດກະຖິນຢູ່ໃນພັນສາ. ວັດນາດີ ໄດ້ຍິນຂ່າວວ່າທອດກະຖິນຢູ່ໃນເດືອນສາມເພັງ. ບໍ່ມີແມ່ນບໍ່? ມີສະເພາະໃນເດືອນ 11 ແຮມຮອດເດືອນ 12 ອອກໃໝ່ເທົ່ານັ້ນ. ເພາະມັນຂີດມີກຳນົດການຂອງມັນ ມັນມີຈຳກັດແຕ່ພຽງເທົ່ານັ້ນ. ແລ້ວກະອານິສົງກະຖິນນີ້ກໍແປກອີກ. ອານິສົງຢ່າງອື່ນໄດ້ສະເພາະຍາດໂຍມ. ຍາດໂຍມໄດ້ອານິສົງ ເຮັດບຸນກອງບວດ ເຮັດບຸນກອງຫົດ ເຮັດບຸນຜ້າປ່າ ເຮັດບຸນຫຍັງກໍຕາມ ຖ້າບໍ່ແມ່ນບຸນກະຖິນນີ້ ຈະໄດ້ອານິສົງສະເພາະຍາດໂຍມເທົ່ານັ້ນ. ພະສົງຈະບໍ່ມີສ່ວນໄດ້. ແຕ່ ຕ່ວ່ານີ້ໄດ້ອານິສົງທັງສອງຝ່າຍ ໄດ້ອານິສົງທັງຍາດໂຍມກໍໄດ້ ທັງພະສົງກໍໄດ້ ໄດ້ອານິສົງຢ່າງໃດ? ອານິສົງສອງຝ່າຍເຮົາເຄີຍໄດ້ຍິນ ແຕ່ວ່າອານິສົງແທ້ໆນັ້ນນະ ເປັນອານິສົງແບບໃດ? ອານິສົງຂອງພະສົງນີ້ມີຫ້າຢ່າງ ເມື່ອຄືນນີ້ຄູບາອາຈານເພິ່ນບອກໄປແລ້ວ ແຕ່ຈະທວນຄືນໃຫ້ຍາດໂຍມຜູ້ທີ່ບໍ່ໄດ້ເຂົ້າມາເມື່ອຄືນນີ້. ອານິສົງຂອງພະສົງນີ້ເພິ່ນເອີ້ນວ່າ ໜຶ່ງ ສະດວກໃນການໄປ, ສອງ ສະດວກໃນການໃຊ້, ສາມ ສະດວກໃນການສັນ, ສີ່ ສະດວກໃນການເກັບ ແລະກະຫ້າ ສະດວກໃນການຮັບ. ສະດວກໃນການໄປ, ສະດວກໃນການໃຊ້, ສະດວກໃນການເກັບ, ສະດວກໃນການໃຊ້, ສະດວກໃນການຮັກສາການເກັບ ມີຫ້າຢ່າງ. ນີ້ເປັນອານິສົງຂອງພະພິກຂຸທີ່ຈຳພັນສາບໍ່ຂາດ ແລ້ວໄດ້ອະນຸໂມທະນາກະຖິນ ໄດ້ອານິສົງຢູ່ຫ້າຢ່າງ. ຫ້າຢ່າງມີອາຍຸການຮອດໃສ? ບໍ່ແມ່ນຕະຫຼອດຊີບເລີຍ ຫ້າຢ່າງນີ້. ອາຍຸການຂອງເພິ່ນນັ້ນກໍຄືຕັ້ງແຕ່ມື້ການກະຖິນ ມື້ໄດ້ອະນຸໂມທະນາມື້ນັ້ນນະ ເປັນຕົ້ນໄປຈົນຮອດເດືອນສີ່ເພັງ. ເດືອນສີ່ເພັງຈຶ່ງຄ່ອຍເບິດເຂດກະຖິນ. ແລ້ວສິ່ງທີ່ຍາດໂຍມກໍຄົງຢາກຈະຮູ້ວ່າ ຂອງໂຍມເດເປັນແນວໃດ? ເຮັດບຸນມາແລ້ວ ຜູ້ຂ້າຊິໄດ້ອານິສົງແບບໃດແດ່? ຍາດໂຍມກໍຄົງຢາກຈະຮູ້. ແຕ່ວ່າອານິສົງຂອງໂຍມຫັ້ນມີຫຼາຍ ມີຫຼາຍຢ່າງຂອງໂຍມ, ແຕ່ອາດຕະມາຈະຍົກຂຶ້ນມາພຽງແຕ່ 10 ຢ່າງ. ອານິສົງກະຖິນຂອງໂຍມນີ້ນະ ໜຶ່ງນັ້ນເພິ່ນວ່າ ເດີນທາງໄປກໍມີຄວາມສະດວກສະບາຍ, ໄປທາງໃດກໍບໍ່ມີຄວາມຂັດສົນໃນການເດີນທາງ ດ້ວຍອານິສົງຂອງບຸນກະຖິນ. ສອງ ເດີນທາງໄປແລ້ວ ນອກຈາກຄວາມສະດວກສະບາຍແລ້ວ ໄປໃນສະຖານທີ່ນັ້ນກໍຈະມີຜູ້ຄົນຕ້ອນຮັບຂັບສູ່ເປັນຢ່າງດີ, ໃຫ້ຄວາມອົບອຸ່ນ, ໃຫ້ຄວາມການຕ້ອນຮັບ, ໃຫ້ຮອຍຍິ້ມທີ່ເປັນມິດ, ໃຫ້ວາຈາທີ່ເປັນສະຫາຍ, ໃຫ້ນ້ຳຈິດນ້ຳໃຈທີ່ເປັນສິ່ງທີ່ຜູກພັນໄມຕີ ໃນຂໍ້ທີສາມ. ແລ້ວຂໍ້ທີສີ່ນີ້ ເພິ່ນເອີ້ນວ່າ ຂໍ້ທີສາມນີ້ ມີເສື້ອຜ້າອາພອນອຸດົມສົມບູນ, ເສື້ອຜ້າອາພອນອຸດົມສົມບູນ ເນື່ອງຈາກທີ່ເຮົາໄດ້ຖວາຍຜ້າກະຖິນ ກໍຈະມີສິ່ງເຫຼົ່ານີ້. ຂໍ້ທີສີ່ນີ້ ຊັບສົມບັດ, ຊັບສົມບັດເພີ່ມພູນ, ເປັນຄົນລ່ຳຄົນລວຍ, ເປັນຄົນຮັ່ງມີ. ຊັບສົມບັດ ດ້ວຍອານິສົງທີ່ເຮົາຖວາຍຜ້າກະຖິນ. ຂໍ້ທີຫ້າ ສາມາດຮັກສາຊັບສົມບັດໄວ້ໄດ້, ພະລາຊາບໍ່ມາຍຶດໄປ, ໂຈນບໍ່ມາປຸ້ນ, ແລ້ວກະນອກຈາກນັ້ນ ໄຟທຳມະຊາດບໍ່ມາທຳລາຍ. ເພາະມັນມີຄວາມໝັ້ນຄົງຂອງກະຖິນນີ້ນະ, ມັນມີຄວາມໝັ້ນຄົງ. ແລ້ວຂໍ້ທີຫົກນີ້ ເກີດມາຊາດໃດກໍຈະເປັນຄົນຜິວພັນສວຍງາມ. ເກີດມາໃນພົບຊາດ ຜິວພັນຂອງເຮົານີ້ນະ ກໍຈະບໍ່ເປັນຄົນຈ່ອຍເກີນໄປ, ບໍ່ເປັນຄົນຜອມເກີນໄປ. ຄັນເປັນເນື້ອເປັນໜັງ ແລ້ວກໍບໍ່ດຳເກີນໄປ, ບໍ່ອ້ວນເກີນໄປ. ໜ້າຕາເປັນລັກສະນະຈັ່ງໃດກໍຄົງຈະເປັນຈັ່ງຊັ້ນລະ, ເພາະມັນເປັນອານິສົງ ແມ່ນບໍ່? ເພາະເປັນຄວາມປາດຖະໜາຂອງໂຍມພ້ອມໄດ໋ ຂໍ້ນີ້ ແມ່ອອກໂດຍສະເພາະ. ທຳບຸນໄປແລ້ວກໍສາທຸ, ຂໍໃຫ້ຜູ້ຂ້າເປັນຄົນສວຍຄົນງາມ. ຖ້າງາມໃນຊາດນີ້ກໍຂໍໃຫ້ງາມຕໍ່ໆໄປ. ມີຜູ້ໃດປາດຖະໜາເອົາຄວາມຂີ້ຮ້າຍໃສ່ເຈົ້າຂອງແດ່? ສາທຸ, ຂໍໃຫ້ຂ້າພະເຈົ້າເປັນຄົນຂີ້ຮ້າຍທ້າຍເປ້ເດີ. ເອົາເຂົ້າໃຫ້ແມວ, ແມວກໍແນມເມີນ, ແມວກໍເມີນ, ເອົາເຂົ້າໃຫ້ໝາ, ໝາກໍຍ່າງໜີ. ມີຢູ່ບໍ່? ບໍ່ມີ. ຂະໜາດຂີ້ຮ້າຍກໍຍັງເຕີມຍັງແຕ່ງ. ນີ້ຄືຄວາມປາດຖະໜາຂອງຄົນ. ເພາະສະນັ້ນມັນກໍໄດ້ອານິສົງ. ແລ້ວກະຂໍ້ທີເຈັດນີ້ ຈະໄດ້ຮັບເຄື່ອງພິເສດ ແລ້ວກະເຄື່ອງປະດັບປະດາກໍເປັນຂອງພິເສດອີກ. ອານິສົງຂອງກະຖິນນີ້ ເບິ່ງໂຍມຮ້ອນໄປແດ່ລະ, ເອົາຈະຟ້າວໄປ. ຂໍ້ທີແປດ ເກີດມາຊາດໃດ ກໍຈະເປັນຄົນມີບຸນວາສະໜາ ມີບາລະມີ ດ້ວຍອານິສົງຂອງບຸນກະຖິນ. ຂໍ້ທີເກົ້າ ເກີດຂຶ້ນມາແລ້ວກໍຈະ ຖ້າເປັນຜູ້ຍິງ ຫຼື ຜູ້ຊາຍກໍຈະໄດ້ບວດໃນພຸດທະສາສະໜາ. ເຂົ້າມາບວດແລ້ວ ການຈະເລີນພາວະນາກໍຈະໄດ້ຄ່ອງແຄ້ວ, ການຈະເລີນພາວະນາກໍຈະໄດ້ໄປດີ ໃນຂໍ້ທີເກົ້າ. ແລ້ວຂໍ້ທີ 10 ນີ້ ເກີດຂຶ້ນມາກໍຈະໄດ້ບໍ່ໄປຕົກຕ່ຳ, ບໍ່ໄປເປັນສັດເດຍລະສານ, ເປດ, ອະສຸລະກາຍ, ສັດນະລົກ, ຈະບໍ່ໄປອະບາຍະພູມທັງສີ່. ເກີດຂຶ້ນມາກໍຈະໄດ້ທ່ອງທ່ຽວຢູ່ໃນໂລກມະນຸດ ແລະ ກໍສະຫວັນ ດ້ວຍອານິສົງຂອງການຖວາຍຜ້າກະຖິນ. ນີ້ກໍຄືຫ້າຂໍ້ ໄດ້ເດ້ ຂໍ້ໜຶ່ງຫັ້ນ ຫ້າ ຈຳໄວ້ ລືມກໍບໍ່ເປັນຫຍັງ. ແລ້ວຕໍ່ມາບາດນີ້ ຂໍ້ທີສອງ ຫ້າ ແລ້ວກໍເຈັດ. ເຈັດນີ້ແມ່ນຫຍັງ? ເພິ່ນເອີ້ນວ່າເປັນບຸນພິເສດ. ນອກຈາກວ່າບຸນກະຖິນເປັນບຸນແປກແລ້ວ ຍັງເປັນບຸນພິເສດອີກດ້ວຍ. ບຸນພິເສດຢູ່ເຈັດຢ່າງ. ໜຶ່ງນັ້ນກໍຄື ບຸນກະຖິນນີ້ເປັນບຸນຂອງຄົນທີ່ມີຄວາມຮູ້. ຈັກໜ້ອຍຍາດໂຍມວ່າ ຜູ້ຂ້ານີ້ບໍ່ໄດ້ຮຽນຈົບຫຍັງ ຊິມີຄວາມຮູ້ມາຈາກໃສ? ຜູ້ຂ້າ ປ.1 ກໍບໍ່ໄດ້, ບໍ່ໄດ້ຈົບນຳໝູ່, ອ່ານກໍບໍ່ອອກ, ຂຽນກໍບໍ່ເປັນ, ຈະຈົບມາຈາກໃສ? ຈະມີຄວາມຮູ້ລັກສະນະຈັ່ງໃດ? ແຕ່ຄວາມຮູ້ໂຕນີ້ບໍ່ໄດ້ກ່ຽວກັບຕຳຮັບຕຳລາ, ມັນກ່ຽວກັບຄວາມເຂົ້າໃຈ. ໜຶ່ງ ເປັນຄົນທີ່ມີຄວາມຮູ້, ຮູ້ລັກສະນະຈັ່ງໃດ? ຮູ້ອັນທີໜຶ່ງນັ້ນກໍຄື ຕ້ອງຮູ້ຈັກວ່າວັດນັ້ນມີໃຜໄປປັກໄດ້ບໍ່, ເພາະກະຖິນມັນຕ້ອງໄປປັກ, ໄປປັກໄວ້ກ່ອນ. ບໍ່ປັກກໍຄືເປັນກະຖິນແລ່ນ, ເປັນກະຖິນໂຈນ ທີ່ພະອາຈານເພິ່ນໄດ້ກ່າວໄວ້. ເພາະສະນັ້ນ ໃນຊ່ວງພັນສາຕ້ອງໄປປັກໄວ້ກ່ອນ, ໄປແລ້ວກໍຕ້ອງໄປຖາມ, ຖາມສົມພານຢູ່ໃນຫັ້ນແຫຼະ. ທ່ານອາຈານ, ໃນວັດຂອງທ່ານພະອາຈານນີ້ມີຜູ້ປັກກະຖິນແລ້ວບໍ່? ຖ້າໄດ້ຮັບຄຳຕອບວ່າບໍ່ມີ, ຂ້ານ້ອຍ, ຄັນບໍ່ມີແລ້ວ ຂ້ານ້ອຍຂໍປັກກະຖິນ, ກໍຂຽນໃບປະວໍລະນາໄວ້ປັກໄວ້ ແລ້ວເພິ່ນຮັບເອົາ. ເພາະສະນັ້ນເປັນບຸນຂອງຄົນທີ່ມີຄວາມຮູ້. ຄັນຄົນບໍ່ມີຄວາມຮູ້ລັກສະນະຈັ່ງຊີ້ ໄດ້ຍິນຂ່າວວ່າວັດປ່າຖ້ຳພະຈັນໄດນີ້ເພິ່ນເຮັດບຸນກະຖິນ, ມີການປັກກະຖິນກຳນົດມື້ແລ້ວ, ຄົນບໍ່ມີຄວາມຮູ້ເປັນລັກສະນະຈັ່ງໃດ ເຂົ້າມາ ຢາກມາທອດຍາມໃດກໍເຂົ້າມາ. ຄັນເຂົ້າມາແລ້ວບໍ່ເປັນກະຖິນ ຈະເປັນບຸນຊະນິດອື່ນໄປ. ບາງຄົນນີ້ມາໄຫວ້ພະຢູ່ໃນຖ້ຳຈັນໄດແຫ່ງນີ້ ມາຂໍພອນໄດ້ໂຊກໄດ້ລາບ ກັບເມືອຢາກຈະມາເຮັດຕໍ່ຍອດກໍບໍ່ໄດ້. ບຸນກະຖິນນີ້ໄດ້ສະເພາະເຂດສ່ຳນັ້ນ ເປັນບຸນທີ່ມີຄົນມີຄວາມຮູ້. ຂໍ້ທີສອງ ເປັນບຸນທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງອະນຸຍາດ. ເພາະສະໄໝກ່ອນນີ້ ພະພຸດທະເຈົ້າ ພະສົງທັງຫຼາຍເປັນຜູ້ເຮັດກະຖິນກັນ, ເປັນຜູ້ເບື້ອງຕົ້ນໃນການເຮັດກະຖິນ ກ່ອນທີ່ຈະມາສູ່ຍາດສູ່ໂຍມນີ້. ເພາະສະນັ້ນ ພະພຸດທະເຈົ້າອະນຸຍາດ ເນື່ອງຈາກໃຜໄປຂໍ? ນາງວິສາຂາມະຫາອຸບາສິກາ ໄດ້ໄປຖາມ ໄດ້ໄປກາບທູນຖາມກັບອົງສົມເດັດພະສຳມາສຳພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ບຸນກະຖິນນີ້ນະ ເຮັດໄດ້ສະເພາະພະສົງເທົ່ານັ້ນບໍ? ຍາດໂຍມອຸບາສົກອຸບາສິກາເຮັດບໍ່ໄດ້ບໍ? ຂ້ານ້ອຍ. ພະພຸດທະເຈົ້າເພິ່ນຕັດວ່າບໍ່ແມ່ນແນວນັ້ນ, ເຮັດໄດ້ທຸກຄົນ ທຸກເພດທຸກໄວ, ຄົນໜຸ່ມກໍເຮັດໄດ້ ຄົນເຖົ້າກໍເຮັດໄດ້, ຂໍແຕ່ມີສັດທາ, ຂໍແຕ່ມີສັດທາໃນການເຮັດ. ເພາະສະນັ້ນ ເລື່ອງບຸນກະຖິນນີ້ ຄວາມເຂົ້າໃຈຂອງຍາດໂຍມມີຫຼາຍຕໍ່ຫຼາຍ. ເຂົ້າໃຈລັກສະນະຈັ່ງໃດ? ເຂົ້າໃຈວ່າບຸນກະຖິນເປັນບຸນຂອງຜູ້ເຖົ້າ, ຕ້ອງມີອາຍຸ 60 ປີຂຶ້ນໄປ 70 ປີຂຶ້ນໄປ ຈັ່ງຄ່ອຍເຮັດບຸນກະຖິນໄດ້. ຄົນຍັງໜຸ່ມຍັງນ້ອຍເໝືອນພວກເຮົາເຈົ້າຂ້ອຍນີ້ເຮັດບໍ່ໄດ້. ເນື່ອງຈາກຫຍັງ? ເຮັດໄປແລ້ວອາຍຸຈະສັ້ນ, ຄວາມເຂົ້າໃຈຜິດ. ຕ້ອງເປັນຜູ້ເຖົ້າເທົ່ານັ້ນ, ຕ້ອງເປັນຜູ້ມີອາຍຸຫຼາຍເທົ່ານັ້ນ. ຜູ້ອາຍຸນ້ອຍໆນີ້ບໍ່ເໝາະແກ່ການເຮັດ ກະຖິນ ເວົ້າກັນຈັ່ງຊີ້. ທີ່ຈິງບຸນກະຖິນມັນເວົ້າເລື່ອງສັດທາຂອງຜູ້ຄົນ. ຄັນຄົນບໍ່ມີສັດທາເຮັດບໍ່ໄດ້. ຖາມວ່າຄົນລ່ຳຄົນລວຍມີຫຼາຍບໍ່? ມີຫຼາຍ, ແຕ່ເຂົາເຫຼົ່ານັ້ນບໍ່ໄດ້ເຮັດ. ເນື່ອງຈາກຫຍັງ? ສັດທາບໍ່ມີ. ເປັນບຸນຂອງຜູ້ທີ່ມີສັດທາເທົ່ານັ້ນ ເລື່ອງບຸນກະຖິນ. ໃນຂໍ້ທີສອງ ແລ້ວຂໍ້ທີສາມນີ້ ບຸນກະຖິນເປັນບຸນຂອງພະຜ້າຂາດ. ເປັນຫຍັງຈັ່ງວ່າເປັນບຸນຂອງພະຜ້າຂາດ? ພະສົງຈະໄດ້ປ່ຽນຈີວອນ ກະຊ່ວງເທດສະການກະຖິນ ມີໂອກາດໄດ້ປ່ຽນ ເນື່ອງຈາກຄະນະສົງຈະໄດ້ມາຕົກລົງປົງໃຈກັນ. ບໍ່ແມ່ນຂອງຍາດໂຍມຜູ້ທີ່ມີສັດທາ ຄິດຢາກສັດທາອົງນີ້ ສັດທາເຈົ້າອາວາດ ສັດທາລູກວັດ ເຈາະຈົງໃຫ້ເຈົ້າອາວາດ ຫຼື ລູກວັດອົງໃດອົງໜຶ່ງໃນວັດນັ້ນບໍ່ໄດ້. ມັນຂຶ້ນກັບພະສົງທີ່ຈະເລືອກເຟັ້ນກັນ ໃນການທີ່ຈະມາຄັດສັນກັນວ່າເບິ່ງສີຜ້າ ຜ້າອົງໃດ ອົງໃດທີ່ມີຜ້າເກົ່າ ອົງໃດທີ່ມີຜ້າຊຳລຸດ ຜ້າຂາດ ອົງໃດທີ່ມີຜ້າຕາບຫຼາຍຈັ່ງຊີ້ ພະສົງໃນການໄດ້ມອບໃຫ້ແກ່ອົງນັ້ນໄປ. ອັນນີ້ມັນເປັນອານິສົງ. ແລ້ວຂໍ້ທີສີ່ ເປັນບຸນຂອງຜູ້ທີ່ສະຫຼາດໃຫ້ຂອງ. ຍາດໂຍມທັງຫຼາຍ, ບຸນກະຖິນນີ້ນອກຈາກທີ່ມີສັດທາ, ນອກຈາກທີ່ມີຄວາມຮູ້ແລ້ວ, ຕ້ອງມີຄວາມສະຫຼາດໃຫ້ອີກ, ຕ້ອງມີຄວາມສະຫຼາດໃນການໃຫ້ຂອງ. ໂຍມ ຖ້າເປັນຄົນລ່ຳຄົນລວຍ, ຜ້າໄຕຈີວອນໃນລາຄາສ່ຳນີ້ ມັນບໍ່ເໝາະສົມແກ່ຕະກູນ ແກ່ຄອບຄົວຂອງຂ້າພະເຈົ້າ. ຂ້າພະເຈົ້າຢາກຈະເອົາສິ່ງທີ່ມັນຫຼາຍກວ່າຫັ້ນ ໄປເປັນຫົວໃຈກະຖິນ ເຊັ່ນ ມີຖານະເອົາລົດໄປ, ເອົາລົດລາຄາແພງໆໄປ, ໄປຕັ້ງໄວ້ຕໍ່ໜ້າວັດນັ້ນລະ, ໄປໂຊໄວ້ຕໍ່ໜ້າພິທີນັ້ນລະ ວ່າຂ້າພະເຈົ້າ ຄອບຄົວຂອງຂ້າພະເຈົ້າ ຂໍເອົາລົດນີ້ເປັນຫົວໃຈກະຖິນໄດ້ບໍ່? ບໍ່ໄດ້ ເພາະມັນບໍ່ແມ່ນແນວ. ເພາະພະພຸດທະເຈົ້າເພິ່ນບັນຍັດວ່າ ນອກຈາກຜ້າແລ້ວ ທີ່ຈະເປັນຫົວໃຈກະຖິນ ສິ່ງອື່ນເປັນບໍລິວານໄປ. ຄິດວ່າສັດທາພະອາຈານໃຫຍ່ຢາກຈະເອົາລົດເບັນມາໃຫ້ເພິ່ນ, ປ່ຽນຈາກຜ້າເອົາເປັນລົດເບັນບໍ່ ຫຼືວ່າລົດແນວຢ່າງອື່ນກໍບໍ່ໄດ້ອີກ, ເພາະມັນບໍ່ໄດ້ກ່ຽວກັບສິ່ງເຫຼົ່ານັ້ນ. ສິ່ງເຫຼົ່ານັ້ນເປັນພຽງບໍລິວານ. ນີ້ກໍຄືຕ້ອງມີຄວາມສະຫຼາດໃນການໃຫ້. ແລ້ວຂໍ້ທີຫ້ານີ້ ເປັນບຸນທີ່ເປັນໂອກາດທອງຂອງຊີວິດ, ເປັນໂອກາດທອງ, ເປັນໂອກາດທີ່ເຮົາໄດ້ເຮັດບຸນ. ເພາະບຸນກະຖິນມັນເປັນບຸນທີ່ເຮັດໄດ້ຍາກ. ນັບຕັ້ງແຕ່ມື້ຄິດຢາກຈະເຮັດ, ຈິດໃຈຂອງຍາດໂຍມທັງຫຼາຍທ່ານເຈົ້າພາບໄດ້ມີຄວາມປື້ມປີຕິຢູ່ຕະຫຼອດເວລາ, ຢາກຈະເຮັດບຸນຢູ່ຕະຫຼອດເວລາ. ຄິດຂຶ້ນມາກໍຄິດເລື່ອງບຸນ, ມີຄວາມກັງວົນເລື່ອງບຸນ. ເພາະສະນັ້ນມັນກໍເລີຍເປັນໂອກາດທອງ, ເປັນໂອກາດຂອງຊີວິດ ທີ່ເຮົາມີສັດທາຢາກຈະເຮັດບຸນ. ແລ້ວຂໍ້ທີຫົກນີ້ ເປັນບຸນທີ່ມີຂີດຈຳກັດການ, ດັ່ງທີ່ອາດຕະມາພາບເວົ້າໄປວ່າ ບຸນກະຖິນເປັນບຸນທີ່ມີຂີດຈຳກັດ, ມີເວລາຂອງມັນ. ເວລາອື່ນນີ້ຈະບໍ່ແມ່ນບຸນກະຖິນແລ້ວ. ນອກຈາກນັ້ນແລ້ວ ບຸນກະຖິນນີ້ນະ ນອກຈາກຂີດຈຳກັດກັນແລ້ວ, ເຈົ້າພາບເຈົ້າສັດທາມາໃນມື້ນີ້ນີ້ ມາກາບແລ້ວ ກັບເມືອວ່າພະໃຫ້ເລກ ກັບເມືອໄປຖືກເລກເຈັດໂຕນີ້ ວ່າຈັ່ງໃດວະນີ້? ໂອ້ຍ ໄປໄດ້ອານິສົງຢູ່ວັດຖ້ຳພະຈັ່ງໃດ ກັບມາຖວາຍກອງກະຖິນໃຫ້ໃໝ່ກ່ອນ. ແມ່ຕູ້ຈັນນວນເຮັດແລ້ວກໍດີຢູ່ ແຕ່ວ່າຍັງບໍ່ທັນຄັກໃຈເຈົ້າຂອງ ເພາະວ່າໄດ້ອານິສົງຈາກນີ້ ກັບເມືອແລ້ວ ມື້ໜ້າມາຂ້ານ້ອຍຖວາຍກະຖິນອີກ ຕໍ່ຍອດວ່າຊັ້ນ ກໍບໍ່ແມ່ນແນວ ເພາະຮັບໄດ້ສະເພາະກອງດຽວເທົ່ານັ້ນ ບຸນກະຖິນນີ້ນະ. ແລ້ວຂໍ້ທີເຈັດ ບຸນກະຖິນນີ້ເປັນບຸນທີ່ກຳຈັດທຸກຂອງເຈົ້າພາບເຈົ້າສັດທານັ້ນໃຫ້ໝົດໄປ. ເພາະຫຍັງຈັ່ງກຳຈັດທຸກ? ມື້ນີ້ແມ່ຕູ້ຈັນນວນ ສີປະເສີດນີ້ ພົ້ນທຸກແລ້ວ ເພາະເບື້ອງຕົ້ນໃນການປົງໃຈວ່າຢາກຈະທອດກະຖິນນັ້ນ ມັນມີຄວາມກັງວົນຢູ່ຕະຫຼອດ. ຄົນເຮົາມີຄວາມກັງວົນນະ ມັນມີຄວາມທຸກຫຼືຄວາມສຸກ? ແນ່ນອນແຫຼະ ຄວາມທຸກຢູ່ໃນໃຈ. ມີຄວາມທຸກ ນອນໄປກໍຝັນ ນອນໄປກໍນະນຶກເຖິງຈັ່ງຊັ້ນ ບຸນກະຖິນໃກ້ຈະມາແລ້ວ ເດືອນນັ້ນໃກ້ຈະມາ ມື້ນັ້ນໃກ້ຈະມາ ມີຄວາມຄິດຢູ່ຈັ່ງຊັ້ນຕະຫຼອດເວລາ ມີຄວາມຄິດ ມີຄວາມກັງວົນ ໃຈນະມີຄວາມປື້ມປີຕິຢູ່ ແຕ່ມັນແຊກເຂົ້າມາກໍຄື ຢ້ານມັນບໍ່ຄັກບໍ່ແນ່ ຢ້ານມັນບໍ່ຈົບບໍ່ງາມ ເຮັດໄປແລ້ວຊິມີພີ່ມີນ້ອງມາຮ່ວມງານບໍ່ ເຮັດໄປແລ້ວຈະມີລູກຫຼານມີຄວາມສາມັກຄີກັນບໍ່ໃນການເຮັດນີ້ນະ ມັນມີຄວາມຄິດຢູ່ຕະຫຼອດເວລາ. ຜູ້ທີ່ເຄີຍເຮັດບຸນກໍຄົງຈະເຂົ້າໃຈດີ ຊິເປັນຜູ້ຊຳນານໃນການເຮັດບຸນກະຖິນກໍຕາມ ຈະມີຄວາມກັງວົນຢູ່ຈັ່ງຊັ້ນ ມີຄວາມຄິດ ມີຄວາມກັງວົນຢູ່ຕະຫຼອດເວລາ. ເຮັດໄປແລ້ວ ພະສົງທີ່ເຮົາມົນນີ້ ເພິ່ນຊິມາອະນຸເຄາະເຮົາໄດ້ບໍ່? ບໍ່ແມ່ນຊິມີແຕ່ຍາພໍ່ອົງດຽວຢູ່ໃນວັດນັ້ນບໍ່? ຄັນມີອົງດຽວ ໃຈເຮົາຊິເປັນຈັ່ງໃດອີກ? ກໍມີຄວາມກັງວົນຢູ່ຈັ່ງຊີ້ ເລື່ອງບຸນກະຖິນນີ້ນະ. ເພາະສະນັ້ນ ມື້ນີ້ແຫຼະເປັນມື້ທີ່ປົດທຸກ ປົດຄວາມກັງວົນອອກຈາກຈິດຈາກໃຈ ໃນສິ່ງທີ່ເຮົາຕັ້ງໄວ້ຕັ້ງແຕ່ຕົ້ນມາ. ນີ້ກໍຄືບຸນຍອດນິຍົມເຈັດຂໍ້ຂອງຍາດໂຍມທ່ານຫຼາຍ. ຕໍ່ໄປກໍຂໍ້ທີສີ່ ເວົ້າວ່າບຸນກະຖິນນີ້ເປັນບຸນຂອງຄົນລວຍຫຼືຄົນຈົນ? ອາດຕະມາຕອບໄດ້ວ່າເປັນບຸນຂອງຜູ້ທີ່ມີສັດທາ. ຄັນຄົນມີສັດທາເຮັດໄດ້ ຄົນລວຍຖ້າບໍ່ມີສັດທາເຮັດບໍ່ໄດ້ ຄົນທຸກກໍເຊັ່ນດຽວກັນ ຖ້າບໍ່ມີສັດທາແລ້ວກໍເຮັດບໍ່ໄດ້ ເພາະມັນເປັນບຸນຂອງຄົນທີ່ມີສັດທາ. ເພາະສະນັ້ນໃນນິທານເລື່ອງໜຶ່ງນີ້ ເລື່ອງຂອງຕິນນາວານນີ້ ຕິນນາວານແມ້ກະທັ່ງຊື່ເຈົ້າຂອງ ແມ້ກະທັ່ງຊື່ກໍຍັງບໍ່ຮູ້ວ່າເຈົ້າຂອງຊື່ຫຍັງ. ເພິ່ນເອີ້ນວ່າເປັນຄົນທຸກຍາກ ຈົນມີໂອກາດໄດ້ໄປຢູ່ໃນຄົບໃນຕະກູນຂອງສິລິທຳມະເສດຖີ. ໄດ້ໄປຢູ່ໃນຫັ້ນແລ້ວ ເສດຖີນັ້ນກໍໃຫ້ລາວໄປເຝົ້າຫຍ້າ ໄປຢູ່ໃນສວນຫຍ້າ ໄປເຝົ້າຫຍ້າ ເພື່ອກ່ຽວຫຍ້າມາລ້ຽງມ້າ. ແຕ່ວ່າດ້ວຍບຸນເກົ່າຂອງລາວທີ່ພໍມີຢູ່ ມາເຕືອນໃຈວ່າ ເຮົານີ້ນະ ເກີດຂຶ້ນມາມີຄວາມຍາກຈົນ ມີຄວາມຂັດສົນ ມີຄວາມລຳບາກຢູ່ຈັ່ງຊີ້ນີ້ ເນື່ອງຈາກຫຍັງ? ເນື່ອງຈາກເຮົາບໍ່ທຳບຸນໃຫ້ທານ. ເນື່ອງຈາກທີ່ເຮົາບໍ່ທຳບຸນໃຫ້ທານ ບໍ່ອະນຸເຄາະພະສົງອົງຄະເຈົ້າ ບໍ່ອະນຸເຄາະຄົນຍາກຈົນເຂັນໃຈ ບໍ່ຕອບບຸນແທນຄຸນຜູ້ເປັນພໍ່ເປັນແມ່. ເພາະສະນັ້ນມັນກໍໄດ້ເກີດມາເປັນຄົນລຳບາກຍາກຈົນ. ເພິ່ນຈັ່ງວ່າຄົນພານບໍ່ໃຫ້ທານເພາະຄວາມຍາກຈົນ, ບັນດິດສົນຄວາມຍາກຈົນ ຈຶ່ງຂົນຂວາຍໃນການໃຫ້ທານ. ເມື່ອໄດ້ຄິດຈັ່ງຊີ້ແລ້ວ ກໍໄດ້ວ່າເອົາລະ ເມື່ອຕອນນີ້ເຮົາເຂົ້າມາຢູ່ໃນສະຖານທີ່ນີ້ແລ້ວ ເຮົາໄດ້ເຂົ້າກິນມື້ລະມື້ ມື້ໜຶ່ງເທື່ອໜຶ່ງແລ້ວ ເຮົາຈະແບ່ງເຂົ້ານັ້ນອອກເປັນສອງສ່ວນ. ສ່ວນໜຶ່ງເຮົາຈະເອົາໄວ້ກິນເອງ, ສ່ວນໜຶ່ງຖວາຍແກ່ພະສົງອົງຄະເຈົ້າ, ຖວາຍແກ່ພະສະມະນາຊີພາມ ເປັນການທຳບຸນໃຫ້ທານຂອງເຈົ້າຂອງ. ກໍໄດ້ເຮັດຢູ່ຈັ່ງຊັ້ນມາ. ເຮັດໄປແລ້ວກໍເກີດຄວາມປື້ມປີຕິ ເກີດຄວາມສຸກໃຈຢູ່ຈັ່ງຊັ້ນ ຈົນໄດ້ຍິນຮອດຫູຂອງພະລາຊາ ຂອງເສດຖີນະ. ໄດ້ຍິນແລ້ວກໍໄດ້ມາເບິ່ງ ໄດ້ຖາມວ່າເຂົ້າເອົາໃຫ້ກິນນະ ມີພໍກິນບໍ່? ກໍວ່າພໍປະທັງຊີວິດໄດ້ຢູ່ ເພາະຜູ້ຂ້ານີ້ແບ່ງເປັນສອງສ່ວນ ກໍຄືເວົ້າໄປວ່າສ່ວນໜຶ່ງໃຫ້ແກ່ຕົນເອງ ສ່ວນໜຶ່ງຖວາຍແກ່ສະມະນະຊີພາມ. ກໍເລີຍເສດຖີນີ້ເຫັນຈັ່ງຊັ້ນແລ້ວກໍເກີດສັດທານຳ ກໍແບ່ງໃຫ້ອີກເປັນສອງສ່ວນ ແບ່ງສອງສ່ວນ ແບ່ງສາມສ່ວນໃຫ້ກັນ ແລ້ວກໍແບ່ງຕາມລຳດັບ. ຄິດວ່າເຮົາເອງກໍໄດ້ກິນແລ້ວ ຖວາຍທານກໍຖວາຍໄປແລ້ວ ແຕ່ວ່າຄົນຍາກຈົນຄືເຮົາຍັງມີຫຼາຍ ເຮັດຈັ່ງໃດເຮົາຈຶ່ງຈະໃຫ້ຄົນເຫຼົ່ານີ້ໄດ້ກິນ? ກໍເລີຍເອົາອາຫານນັ້ນໃຫ້ແບ່ງອອກເປັນສາມສ່ວນ ໃຫ້ແກ່ຄົນຍາກຈົນ ຍາຈົກ ຄົນເຂັນໃຈໄດ້ກິນຄືກັນ. ກໍໄດ້ເຮັດຢູ່ຈັ່ງຊັ້ນຕະຫຼອດມາ ຈົນຫຼັງອອກພັນສາ ເສດຖີນັ້ນມີຄວາມດຳລິຢາກຈະເຮັດບຸນໃຫ້ທານ. ເຮັດບຸນໃຫ້ທານນະຄິດແນວໃດ? ຄິດວ່າໃນຊ່ວງນີ້ເປັນເທດສະການຂອງບຸນກະຖິນ ກໍເລີຍໄດ້ວ່າ ເອົ້າ ເຮົາຈະເປັນເຈົ້າພາບຫຼັກແກ່ບຸນກະຖິນ. ໃນການເປັນເຈົ້າພາບຫຼັກ ຖ້າເຮົາເຮັດແຕ່ເຮົາຄົນດຽວນີ້ ຄົນອື່ນຈະເປັນແນວໃດ? ຄົນອື່ນເຂົາຈະໄດ້ບຸນນຳເຮົາບໍ່? ບໍ່ໄດ້ ເພາະເຮົາບໍ່ໄດ້ເຊື້ອເຊີນ. ແລ້ວຄົນອື່ນຈະໄດ້ເປັນບໍລິວານເຮົາບໍ່? ກໍບໍ່ໄດ້ອີກ. ເພາະສະນັ້ນກໍເລີຍໄດ້ບອກຂ່າວປ່າວ ບຸນໄປຫາຍາດຕິພີ່ນ້ອງ ຜູ້ໃດພໍມີສັດທາມາຮ່ວມບຸນນຳກັນ ເຮົາຈະເປັນເຈົ້າພາບກະຖິນ ຈະໄດ້ຖວາຍກະຖິນ ແລ້ວກໍບອກຄົນນະໄປສົ່ງຂ່າວແກ່ຕິນນາວານ. ຕິນນາວານແລ້ວໄດ້ຊາບຂ່າວຈັ່ງຊັ້ນ ແລ້ວກໍມາຖາມເສດຖີວ່າ ບຸນກະຖິນຈະໄດ້ອານິສົງຢ່າງໃດ? ເສດຖີກໍເວົ້າຕາມຄວາມເຂົ້າໃຈວ່າ ບຸນກະຖິນນີ້ຈະໄດ້ອານິສົງ ຄືຈະເປັນຜູ້ມີອາຍຸ ວັນນະ ສຸຂະ ພະລະ ແລະ ປະຕິພານ ຈະໄດ້ອານິສົງຢ່າງນີ້ແລ້ວ ກໍໄດ້ກັບມາ. ກັບມາແລ້ວເປັນຈັ່ງໃດ? ຄົນທຸກເຂົາມີຜ້າໄໝໃສ່ບໍ່? ບໍ່ມີ. ຄົນທຸກຄືເຮົາຊຸມື້ຍັງພໍໄຄ ຍັງມີ ພໍມີເສື້ອໃສ່ ມີສົ້ງມີສິ້ນໃສ່, ແຕ່ຄົນກ່ອນນະບໍ່ມີ ມີຜ້າຜືນດຽວທີ່ພໍໄດ້ໃສ່ທ່ອນລ່າງລົງໄປ, ແຕ່ວ່າທ່ອນບົນບໍ່ມີ. ເຮັດຈັ່ງໃດບາດນີ້? ກໍໄປເອົາໃບໄມ້ນັ້ນມາຫຍັບ ຫຍັບເປັນຜ້ານຸ່ງ, ເອົາຜ້າເຈົ້າຂອງທີ່ນຸ່ງເອົາອອກໄປຊັກ, ເອົາຜ້າຊັກແລ້ວກໍນຸ່ງໃບໄມ້, ມັນແຫ້ງດີແລ້ວກໍເອົາໄປເທີນຫົວໄປ. ຄົນດີແດ່ເຂົາຈະເທີນຫົວ, ເທີນຫົວເຂົ້າຕະຫຼາດ, ບອກຄົນທັງຫຼາຍ, ປະກາດໄປວ່າ ທ່ານທັງຫຼາຍ, ທ່ານໃດມີຄວາມສົນໃຈຢາກຈະເອົາຜ້າອັນເສົ້າໝອງຂອງຂ້າພະເຈົ້າທີ່ນຸ່ງມາຕະຫຼອດຊີວິດຂອງຂ້າພະເຈົ້ານີ້ ເອົາໄປພໍໄວ້ເປັນຜ້າເຊັດຕີນກໍໄດ້ ຫຼືບໍ່ເອົາໄປຜ້າເຊັດຕີນກໍໄປເຊັດຝຸ່ນເຊັດຫຍັງກໍໄດ້ ຫຼືບໍ່ດັ່ງນັ້ນກໍຊິຖິ້ມໄວ້ຈັ່ງໃດກໍໄດ້ ຈະເອົາໄປປົກໄປຮອງສິ່ງໃດສິ່ງໜຶ່ງກໍໄດ້. ເວົ້າຈັ່ງຊີ້ ປະກາດໄປໃນຕະຫຼາດນັ້ນ ແລ້ວຄົນທັງຫຼາຍມີຄວາມຫົວເນາະ ຫົວເຍາະເຍີ້ຍ ວ່າຕິນນາວານນີ້ສົງໄສພ້ຽນແລ້ວ ສະຕິພ້ຽນແລ້ວ ສົງໄສເປັນບ້າແລ້ວບໍ່ຈັກ. ຄົນຫຍັງຊິເອົາຜ້າເປືອກໄມ້ມານຸ່ງ ທັງໆທີ່ມີຜ້ານຸ່ງ ເປັນຫຍັງຈັ່ງໄປເອົາເປືອກໄມ້ມານຸ່ງ ເອົາໃບໄມ້ມານຸ່ງແລ້ວ ເອົາຜ້າເທີນໃສ່ຫົວໄປຈ່າວຂາຍ? ເຮົາເຈົ້າຂ້ອຍຊິເຮັດບໍ່? ກໍເວົ້າກັນຊັ້ນ ແລ້ວກໍພາກັນຫົວເລາະກັນໄປ. ຕິນນາວານບອກວ່າ ທ່ານທັງຫຼາຍ ຢ່າຫົວຂວັນຂ້າພະເຈົ້າເດີ. ຂ້າພະເຈົ້າຈະທຸກແຕ່ໃນຊາດນີ້ແຫຼະ. ໃນພົບຊາດຕໍ່ໄປ ຂ້າພະເຈົ້າຈະບໍ່ເປັນລັກສະນະອີກແລ້ວ, ບໍ່ເປັນແບບນີ້ອີກແລ້ວ. ຂ້າພະເຈົ້າຈະທຸກແຕ່ໃນຊາດນີ້ຊາດດຽວເທົ່ານັ້ນ. ເວົ້າຈັ່ງຊີ້ ແລ້ວກໍຈ່າວຂາຍຜ້າໄປ. ຈົນມີຕາເຖົ້າຜູ້ໜຶ່ງເຫັນແລ້ວກໍເກີດຄວາມສົງໄສ ເກີດຄວາມສົງສານ ແຕ່ບໍ່ຮູ້ດອກວ່າຊິເອົາຜ້ານັ້ນມາເຮັດຫຍັງ, ກໍພໍແຕ່ວ່າໃຫ້ມັນພົ້ນຈາກມືຂອງລາວໄປ. ກໍບອກວ່າ ຕິນນາວານມານີ້. ຕິນນາວານກໍໄປແລ້ວ ກໍເລີຍໄດ້ມາ ເອົາຜ້າມາ ແລ້ວກໍເອົາເງິນໃຫ້ 5 ມາສົກເທົ່ານັ້ນ. ເອົາຜ້າມາແລ້ວກໍຖິ້ມໄວ້ຫັ້ນລະ. ຕິນນາວານໄດ້ເງິນມາແລ້ວ ໄປຫາເສດຖີ ບອກວ່າ ທ່ານເສດຖີ ຜູ້ຂ້າໄດ້ເງິນມາແລ້ວ 5 ມາສົກ ຈະໃຫ້ຜູ້ຂ້າມີປະກອບສ່ວນຫຍັງໃນກອງບຸນຂອງທ່ານເສດຖີນີ້? ເສດຖີນັ້ນກໍບອກວ່າ ເອົາ ເຮົາຍັງຂາດຢູ່ເຂັມກັບດ້າຍ ໃຫ້ໂຕໄປຊື້ເຂັມກັບດ້າຍເພື່ອຈະມາຫຍັບຜ້າ. ລາວຊື້ເຂັມກັບດ້າຍ ເງິນ 5 ມາສົກກໍຊື້ທັງໝົດ ແລ້ວກໍເອົາມາຮ່ວມເປັນບໍລິວານກະຖິນ. ຕັ້ງຄວາມປາດຖະໜາວ່າ ຂຶ້ນຊື່ວ່າຄວາມຍາກຈົນເຂັນໃຈ ໄຮ້ຊັບອັບປັນຍາ ໃນບ້ານນີ້ ໃນເມືອງນີ້ ໃນແຄວ້ນນີ້ຫັ້ນນະ ຄົນຍາກຈົນເໝືອນຂ້າພະເຈົ້າບໍ່ມີອີກແລ້ວ. ຂ້າພະເຈົ້າເປັນຄົນຍາກຈົນກວ່າໝູ່ໃນແຄວ້ນນີ້ ໃນໝູ່ບ້ານນີ້. ຄວາມຍາກຈົນເຂັນໃຈ ໄຮ້ຊັບອັບປັນຍາ ຖ້າມີພົບມີຊາດ ຂໍຈົ່ງຢ່າເກີດຢ່າມີຂຶ້ນແກ່ຂ້າພະເຈົ້າ. ໃນການເກີດທຸກພົບທຸກຊາດ ຄົນອື່ນມີຢ່າງໃດ ກໍຂໍໃຫ້ຂ້າພະເຈົ້າມີກັບຄົນອື່ນເຂົາ. ເວົ້າຈັ່ງຊີ້ ແລ້ວກໍສາທຸ ສາທຸ. ໃນການສາທຸຂອງຕິນນາວານ ຮ້ອນຮອດໃຜ? ເທວະດາກໍເກີດຄວາມຮ້ອນ, ທ້າວສັກກະກໍເກີດຄວາມຮ້ອນ. ໃນຂະນະທີ່ເດີນແຫ່ຜ້າກະຖິນອ້ອມເມືອງລຽບຮ້ອຍແລ້ວ, ຖວາຍລຽບຮ້ອຍແລ້ວ, ຮ້ອນຮອດອາສະນະຂອງທ້າວສັກກະເທວະດາ. ທ້າວສັກກະເທວະດານັ້ນ ແນມລົງມາ ໂລກມະນຸດນີ້ມີຫຍັງກັນ? ອາສະນະເຮົາມັນຈັ່ງຮ້ອນຈັ່ງຊີ້. ໃນເມື່ອເຫັນອາການຈັ່ງຊັ້ນແລ້ວກະລົງມາ, ລົງມາແລ້ວເວົ້າກັບຕິນນາວານ, ໂອ້ ຕິນນາວານ, ເຈົ້າເປັນຜູ້ມີບຸນຫຼາຍ, ຂ້ອຍຂໍສ່ວນບຸນຈາກເຈົ້າໄດ້ບໍ່? ຕິນນາວານ, ໄດ້ ວ່າຊັ້ນ. ແຕ່ວ່າຂ້ອຍຊິໃຫ້ຄວາມປາດຖະໜາຂອງເຈົ້າມີຢູ່ສີ່ຂໍ້. ເຈົ້າຢາກໄດ້ຫຍັງ ຂ້ອຍໃຫ້ຕາມຄວາມປາດຖະໜາຂອງເຈົ້າ. ຕິນນາວານກໍປາດຖະໜາວ່າ ຄັນຊັ້ນຂ້າພະເຈົ້າຂໍເອົາສີ່ຂໍ້. ຂໍ້ທີໜຶ່ງວ່າ ໃນທຸກພົບຊາດ ຂໍຢ່າໃຫ້ຂ້າພະເຈົ້າເປັນຜູ້ຂົ່ມເຫງຜູ້ຍິງ, ຢ່າໃຫ້ຂ້າພະເຈົ້າເປັນຜູ້ບຽດບຽນຜູ້ຍິງ, ບໍ່ວ່າຈະທາງກາຍກໍດີ ດ້ວຍການຕົບຕີ, ບໍ່ວ່າຈະທາງວາຈາ ດ້ວຍການທີ່ເວົ້າທິ່ມແທງກໍດີ, ບໍ່ວ່າຈະເປັນທາງຈິດໃຈໃນຄວາມຄຽດຂົມຕໍ່ຜູ້ຍິງຄົນນັ້ນກໍດີ. ຂຶ້ນຊື່ວ່າຜູ້ຍິງແລ້ວ ຢ່າໃຫ້ຂ້າພະເຈົ້າເປັນຜູ້ຂົ່ມເຫງເຂົາ. ຄວາມປາດຖະໜາຂໍ້ທີໜຶ່ງຂອງທິນນະວານ. ແລ້ວປາດຖະໜາຂໍ້ທີສອງ ວ່າຂໍຢ່າໃຫ້ຂ້າພະເຈົ້າເປັນຄົນຂີ້ຖີ່ໃນການໃຫ້ທານ. ບອກວ່າຢ່າໃຫ້ຂ້າພະເຈົ້ານີ້ນະ ຢ່າເປັນຄົນຂີ້ຖີ່ໃນການໃຫ້ທານ. ຂຶ້ນຊື່ວ່າການໃຫ້ທານໃດໆກໍຕາມໃນໂລກນີ້ ຢ່າໃຫ້ຂ້າພະເຈົ້າເປັນຄົນຂີ້ຖີ່. ແລ້ວຂໍ້ທີສາມ ຂໍຢ່າໃຫ້ຂ້າພະເຈົ້າເປັນຄົນພານ ແລະ ມີມິດເປັນຄົນພານ. ຄົນພານໃນທີ່ນີ້ກໍຄື ບໍ່ເຊື່ອໃນບຸນ ບໍ່ເຊື່ອໃນບາບ ບໍ່ເຊື່ອໃນຄຸນງາມຄວາມດີ ບໍ່ເຊື່ອໃນບິດາມານດາ ເວົ້າຈັ່ງຊີ້ ຂໍ້ທີສາມ. ແລ້ວຂໍ້ທີສີ່ ບອກວ່າ ຂໍໃຫ້ຂ້າພະເຈົ້າມີເມຍ